ຖ້າຈະເຄົາລົບພັນລະຍາກໍຕ້ອງເຮັດໜ້າທີ່ຫ້າປະການຂອງຕົນນັ້ນ. ຖ້າພັນລະຍາຈະເຄົາລົບຜູ້ເປັນສາມີກໍຕ້ອງເຮັດໜ້າທີ່ຫ້າປະການນີ້. ຢາສະເໜ່ຕົວນີ້ບໍ່ຕ້ອງເສຍເງິນຈັກກີບເລີຍ. ຢາສະເໜ່ຕົວນີ້ບໍ່ຕ້ອງເສຍເວລາໄປຊອກໄປຫາ. ຢາສະເໜ່ນີ້ເມື່ອກະທຳໄປແລ້ວບໍ່ມີຄວາມທຸກໃຈ, ໄດ້ແຕ່ບຸນຢ່າງດຽວ, ມີແຕ່ຄວາມສຸກຢ່າງດຽວໃນຄອບຄົວ. ກໍຂໍຈະເລີນສຸກສະບາຍດີທັງອອກຕົນຍາດໂຍມທັງຫຼາຍ. ມື້ນີ້ກໍມາພໍ້ກັນອີກຄັ້ງ. ຖ້າຜູ້ໃດບໍ່ຢາກພາດຄລິບວິດີໂອໃໝ່ ກໍສາມາດເຂົ້າໄປຕິດຕາມທາງເຟສບຸກເພຈ ຫຼື ທາງຢູທູບໄດ້ເນາະ. ກໍພິມເປັນພາສາລາວວ່າ ທຳມະກ່ອນນອນ, ທຳມະກ່ອນນອນ ແລ້ວກໍຈະເຫັນ, ກໍເຂົ້າໄປຟັງທຳມະໄດ້ຢູ່ທຸກວັນ. ນັ້ນທຳມະທີ່ອາດຕະມາຈະໄດ້ເອົາມາກ່າວສູ່ຟັງໃນມື້ນີ້ ວ່າດ້ວຍສະເໜ່, ສະເໜ່ຂອງຄູ່ສາມີພັນລະຍາ ວ່າຖ້າສອງຄົນນີ້ປະກອບດ້ວຍທຳຄົນລະຫ້າຂໍ້ນີ້ ຍ່ອມຊື່ວ່າເປັນສະເໜ່ ຫຼືວ່າເປັນໜ້າທີ່ນັ້ນເອງ. ໃນສັບທຳມະທີ່ຈະເອີ້ນອີກຢ່າງໜຶ່ງ ເອີ້ນວ່າໜ້າທີ່ ທີ່ພະເຈົ້າຊົງກ່າວໄວ້ວ່າ ໜ້າທີ່ຂອງຄວາມເປັນພັນລະຍາຕ້ອງມີຢູ່ຫ້າປະການນີ້, ໜ້າທີ່ຂອງຄວາມເປັນສາມີທີ່ດີຕ້ອງມີຫ້າປະການນີ້. ຖ້າຜູ້ໃດມີໜ້າທີ່ຂອງຕົນ ແລ້ວກໍກະທຳໜ້າທີ່ຂອງຕົນຢ່າງສົມບູນຕໍ່ຄົນທີ່ຕົວເອງຮັກ ຫຼື ຕໍ່ສາມີຂອງຕົນ ຕໍ່ພັນລະຍາຂອງຕົນ, ອັນນີ້ແຫຼະເປັນສະເໜ່ທີ່ສູງສຸດ ອອກຕົນຍາດໂຍມທັງຫຼາຍ. ບໍ່ຕ້ອງໄປຊອກຫາສະເໜ່ຢູ່ໃສ, ບໍ່ຕ້ອງໄປຊອກຫາເຄື່ອງລາງຂອງຂັງຢູ່ໃສດອກມາເຮັດ, ບໍ່ຕ້ອງສະແຫວງຫາສິ່ງນັ້ນສິ່ງນີ້ມາເຮັດໃຫ້ຜົວຕົວເອງຕ້ອງກັບມາດອກ. ບໍ່ມີສິ່ງໃດທີ່ຈະເຮັດໃຫ້ເຂົາກັບມານອກຈາກຫ້າໜ້າທີ່ນີ້. ທຳຫ້າປະການນີ້ສາມາດເຮັດໃຫ້ຄົນທີ່ເບື່ອເຮົາກໍຮັກເຮົາໄດ້ ຫຼື ຄົນທີ່ເອີ້ນວ່າຮັກເຮົາແລ້ວກໍຍິ່ງຮັກເຮົາຫຼາຍຂຶ້ນໄປອີກ, ໂດຍສະເພາະແມ່ນສາມີພັນລະຍາ. ທຳຫ້າປະການນີ້ທີ່ເອີ້ນວ່າໜ້າທີ່ນັ້ນ ຫຼື ເອີ້ນວ່າສະເໜ່ນັ້ນ ໃນມຸມມອງທີ່ເພິ່ນໄດ້ເອີ້ນນັ້ນ ກໍຄືຫຼາຍໆຄົນກໍແນ່ນອນກໍຈະເອີ້ນໃນຈຸດນີ້. ຖ້າມີສິ່ງນີ້ກໍຊື່ວ່າເປັນຜູ້ບໍ່ມີໄພບໍ່ມີເວນ. ທຳຫ້າປະການນັ້ນຄືອັນໃດ? ທຳຫ້າປະການນັ້ນຄື ເຮົາກໍມາເບິ່ງວ່າໜ້າທີ່ຂອງຜູ້ເປັນສາມີກ່ອນ ຫຼືວ່າສະເໜ່ນັ້ນແຫຼະ. ໜຶ່ງ ກໍຄືສາມີຕ້ອງເປັນຄົນທີ່ໝັ່ນຍົກຍ້ອງຜູ້ເປັນພັນລະຍາຢູ່ເລື້ອຍໆ. ບໍ່ວ່າຈະໄປຢູ່ສະຖານທີ່ໃດກໍຕາມ, ໄປພົບປະໝູ່ຄູ່, ໄປສັງສັນ ຫຼື ໄປເອີ້ນວ່າໃນກຸ່ມຄົນໃດກຸ່ມຄົນໜຶ່ງ, ເຮົາກໍຕ້ອງຍົກຍ້ອງວ່າຜູ້ນີ້ນີ້ເປັນເມຍຂອງເຮົາຢູ່ສະເໝີ. ບໍ່ໃຫ້ເຮັດວ່າຫ່າງເຫີນໄປຢູ່ໝູ່ຄູ່ແລ້ວກໍຫ່າງເຫີນຊີ້ນະ. ອັນນີ້ກໍເປັນສິ່ງໜຶ່ງນະ, ພຸດທະເຈົ້າບອກວ່າໃຫ້ເຮົານັ້ນໝັ່ນຍົກຍ້ອງຜູ້ເປັນພັນລະຍາຢູ່ເລື້ອຍໆ. ອັນນີ້ປະການໜຶ່ງ, ເພາະຄວາມເປັນສະຕີນັ້ນ ເຂົາຈະມັກຄວາມເປັນຄົນທີ່ເອີ້ນວ່າຍົກຍ້ອງເນາະ ຫຼືວ່າມັກຍົກຍ້ອງ, ມັກສັນລະເສີນ. ຜູ້ຍິງກໍຈະມັກແບບນີ້. ນັ້ນຜູ້ຊາຍນີ້ຄວນຮູ້ເອົາໄວ້ໃນຈຸດນີ້ເນາະ, ຜູ້ເປັນສາມີ. ອັນນີ້ກໍຈະເປັນສະເໜ່ຂອງຜູ້ຊາຍຄືກັນ ປະການທີໜຶ່ງ. ແລ້ວຕົວນີ້ເປັນຈຸດສຳຄັນ ກໍຄືເປັນໜ້າທີ່ນັ້ນເອງ, ເປັນໜ້າທີ່ທີ່ຕ້ອງກະທຳຂອງຜູ້ເປັນສາມີ. ສ່ວນປະການທີສອງເນາະ, ປະການທີສອງນັ້ນກໍຄືບໍ່ດູຖູກດູແຄນຜູ້ເປັນພັນລະຍາ ຫຼື ບໍ່ດູຖູກດູແຄນສະຕີເນາະ. ເອີ້ນວ່າສະຕີນີ້ເຮົາເຄີຍໄດ້ຍິນເນາະ, ເຮົາເຄີຍໄດ້ຍິນທີ່ເຂົາມັກເວົ້າກັນນັ້ນແຫຼະ, ເອີ້ນວ່າຕິດປາກວ່າ ສະຕີນີ້ເປັນເພດອ່ອນແອເດີ, ເຮົາບໍ່ຕ້ອງໄປດູຖູກດູແຄນ, ບໍ່ຕ້ອງໄປທຳລາຍ, ບໍ່ຕ້ອງໄປຕີໄປຮ້າຍເຂົາ. ອັນນີ້ຄືໃນມຸມມອງອີກຢ່າງໜຶ່ງ. ຖ້າບຸລຸດບໍ່ດູຖູກດູແຄນ, ບໍ່ຕີບໍ່ຮ້າຍເຊິ່ງສະຕີນັ້ນ, ນັ້ນກໍເປັນໜ້າທີ່ຂອງຜູ້ເປັນສາມີ ແລ້ວກໍເປັນສະເໜ່ອີກຢ່າງໜຶ່ງນະ, ເປັນສະເໜ່. ມີພັນລະຍາຜູ້ໃດຊິບໍ່ຮັກເດ ອັນສາມີທີ່ມີຄວາມອົດທົນ, ມີຄວາມເມດຕາ, ມີຄວາມບໍ່ໃຈຮ້າຍນີ້ນະ? ແນ່ນອນແຕ່ລະຄົນຕ້ອງການ. ແຕ່ຖ້າສາມີເປັນຄົນໃຈຮ້າຍ, ມັກໂກດ, ມັກຮ້າຍ, ມັກດ່ານີ້ນະ, ຜູ້ເປັນພັນລະຍາກໍເບື່ອຄືກັນເດ້, ກໍເບື່ອຄືກັນ, ກໍບໍ່ຢາກຢູ່ຄືກັນແຫຼະ. ອັນນີ້ຄືມຸມມອງໜຶ່ງທີ່ເຮົາບໍ່ຮູ້ວ່າສະເໜ່ຂອງຕົນເອງແມ່ນຢູ່ບ່ອນນີ້, ແຕ່ວ່າບໍ່ເຮັດ, ບໍ່ເຮັດໃນຈຸດນີ້. ອັນນີ້ຄືເປັນສິ່ງທີ່ອັນຕະລາຍຄືກັນ. ສະນັ້ນ ຜູ້ເປັນສາມີກໍຄວນຮູ້ໃນຈຸດນີ້ເອົາໄວ້ເນາະ, ຫຼືວ່າຜູ້ຊາຍຫຼາຍໆຄົນກໍຄວນຮູ້ເອົາໄວ້. ຖ້າເປັນຜົວກໍບໍ່ດູຖູກດູແຄນຜູ້ເປັນພັນລະຍານະ, ຖ້າເປັນຜູ້ຊາຍແລ້ວກໍບໍ່ຕ້ອງດູຖູກດູແຄນຜູ້ເປັນສະຕີ. ອັນນີ້ຄືທຳປະການທີສອງທີ່ເປັນໜ້າທີ່ ຫຼືວ່າເປັນສະເໜ່ອີກຢ່າງໜຶ່ງ. ແລ້ວຕໍ່ມາກໍຄື ສາມີນັ້ນບໍ່ຄວນປະພຶດນອກໃຈ, ກໍຄືບໍ່ປະພຶດນອກໃຈຜູ້ເປັນພັນລະຍາ, ບໍ່ວ່າຈະເປັນໃນທີ່ລັບທີ່ແຈ້ງ, ຕໍ່ໜ້າ ຫຼື ລັບຫຼັງ. ເຖິງເຂົາຈະເຫັນ ຫຼື ບໍ່ເຫັນກໍຕາມ, ກໍບໍ່ຄວນມີໃຈ ຫຼື ກໍບໍ່ຄວນຄິດທີ່ຈະປະພຶດຜິດ ຫຼື ບໍ່ປະພຶດຜິດເລີຍ ຢ່າງນີ້. ນີ້ກໍຈະເປັນໜ້າທີ່ອີກຢ່າງໜຶ່ງ. ຖ້າເຮົາມີຄູ່ຄອງແລ້ວ, ຢ່າລືມເດ້, ຄັນເຮົາໄປປະພຶດຜິດ, ເອີ້ນວ່າໄປຫຼິ້ນຊູ້ຊູ້ສາວ, ຫຼິ້ນຊູ້ ພັນລະຍາຂອງຄົນອື່ນ ຫຼືເອີ້ນວ່າຫຼິ້ນຍິງອື່ນນະ ຍິງສາວນ້ອຍ ຍິງຫຍັງທັງຫຼາຍຊີ້ນະ. ອັນນີ້ກໍເອີ້ນວ່າຍິງແພດສັນຍາຢູ່ເດ້ ເພາະວ່າເຂົາຮູ້ຢູ່ວ່າເຂົາມີພັນລະຍາແລ້ວ ຢ່າງນີ້ ບາງຄັ້ງກໍເອົາແຟນຂອງຄົນອື່ນ ຫຼືຢາກເອົາສາມີຂອງຄົນອື່ນມາເປັນຂອງຕົນເອງ ອັນນີ້ກໍອັນຕະລາຍກັນ. ສະນັ້ນ ຂໍ້ທີສາມນີ້ຄືສາມີບໍ່ຄວນປະພຶດນອກໃຈຜູ້ເປັນພັນລະຍາ. ສ່ວນປະການທີສີ່ໃນທີ່ນີ້ກໍຄື ຜູ້ເປັນສາມີນັ້ນເປັນຄົນທີ່ເອີ້ນວ່າໝັ່ນໃຫ້ເຄື່ອງປະດັບເນາະ. ແນ່ນອນເນາະ ສະຕຣີນີ້ເປັນຄົນທີ່ມັກເຄື່ອງປະດັບ ມັກການແຕ່ງຕົວ ບໍ່ວ່າຈະເປັນສິ່ງຂອງ ບໍ່ວ່າຈະເປັນອັນເຄື່ອງເມກອັບຊີ້ນະ ສິ່ງເຫຼົ່ານີ້ນີ້ນະ ຜູ້ຍິງນີ້ມັກຫຼາຍເນາະ. ສະນັ້ນ ຜູ້ເປັນສາມີກໍຄວນຮູ້ຈັກໃນຈຸດນີ້. ພັນລະຍາຂອງຕົນນີ້ຕ້ອງການສິ່ງໃດ ເອີ້ນວ່າມັກສິ່ງໃດ ຢ່າງນີ້ ເຮົາກໍຄວນຮູ້ໃນຈຸດນີ້. ສະນັ້ນ ຖ້າຢາກເປັນສາມີທີ່ດີຂອງຜູ້ເປັນພັນລະຍາ ກໍຕ້ອງເປັນຄົນທີ່ຮູ້ຈັກໝັ່ນໃຫ້ເຄື່ອງປະດັບຂອງຜູ້ເປັນພັນລະຍາ ບໍ່ວ່າຈະເປັນການແຕ່ງຕົວຫຍັງທັງຫຼາຍຢ່າງນີ້. ອັນນີ້ກໍເປັນໜ້າທີ່ປະການທີສີ່ຂອງຜູ້ເປັນສາມີນະ ແລະກໍເປັນສະເໜ່ອີກໄດ໋ ບໍ່ທຳມະດາເນາະ. ແລ້ວສ່ວນປະການສຸດທ້າຍ ປະການທີຫ້າເນາະ ປະການທີຫ້າໃນທີ່ນີ້ຄື ຜູ້ເປັນສາມີນີ້ກໍຄວນມອບຄວາມເປັນໃຫຍ່ໃຫ້ຜູ້ເປັນພັນລະຍາທີ່ຢູ່ໃນເຮືອນໃນຊານ ຢູ່ໃນຄອບໃນຄົວ ຫຼືວ່າກິດຈະການບາງຢ່າງກໍມອບໃຫ້ເຂົານັ້ນ ໃຫ້ເຂົາໄດ້ເບິ່ງໄດ້ແຍງໄດ້ຄຸ້ມຄອງຊັ້ນນະ. ຄືຜູ້ຍິງນີ້ຈະມັກຄວາມເປັນໃຫຍ່ໃນເຮືອນນະ ມັກຄຸມທຸກຢ່າງ ເວົ້າເຊາະ ເວົ້າແບບນີ້ຊະ ຄືຜູ້ເປັນພັນລະຍານະຈະມັກຄຸມທຸກຢ່າງ. ສະນັ້ນ ຖ້າສາມີນີ້ມອບຄວາມເປັນໃຫຍ່ໃຫ້ເຂົາແລ້ວນີ້ ເຂົາຈະດີໃຈ ດີໃຈ ແລ້ວກໍມັກເນາະ ແນ່ນອນ. ສະນັ້ນ ອັນນີ້ຄືໜ້າທີ່ຫ້າປະການຂອງຜູ້ເປັນສາມີທີ່ຄວນເຮັດຕໍ່ຜູ້ເປັນພັນລະຍາຂອງຕົນ ຫຼືວ່າເວົ້າອີກຢ່າງໜຶ່ງກໍວ່າເປັນສະເໜ່ນັ້ນເອງ ເປັນສະເໜ່ນັ້ນເອງເນາະ. ຖ້າບຸລຸດຄົນໃດ ຫຼືສາມີຄົນໃດ ຫຼືຜູ້ຊາຍຄົນໃດໄດ້ເຮັດກັບຄົນທີ່ຕົວເອງຮັກ ຫຼືກັບຜູ້ເປັນພັນລະຍາແລ້ວນະ ເຂົາຍ່ອມເປັນຜູ້ບໍ່ມີໄພ ບໍ່ມີເວນເດ້ ກັບຜູ້ເປັນພັນລະຍາ ແລ້ວກໍຍ່ອມເປັນຄົນທີ່ເອີ້ນວ່າຮູ້ຈັກໜ້າທີ່ຂອງຕົນ ແລ້ວກໍເປັນຢາສະເໜ່ອີກຢ່າງໜຶ່ງ. ຢາສະເໜ່ຕົວນີ້ບໍ່ຕ້ອງເສຍເງິນຈັກກີບເລີຍ, ຢາສະເໜ່ຕົວນີ້ບໍ່ຕ້ອງເສຍເວລາໄປຊອກໄປຫາ. ຢາສະເໜ່ນີ້ເມື່ອກະທຳໄປແລ້ວບໍ່ມີຄວາມທຸກໃຈ, ໄດ້ແຕ່ບຸນຢ່າງດຽວ, ມີແຕ່ຄວາມສຸກຢ່າງດຽວໃນຄອບຄົວ. ອັນນີ້ຄືໜ້າທີ່ຂອງຜູ້ເປັນສາມີນັ້ນເອງ. ສ່ວນຕໍ່ມາ ໜ້າທີ່ຂອງຜູ້ເປັນພັນລະຍາຫ້າປະການ ຫຼືເວົ້າອີກຢ່າງໜຶ່ງກໍຄືສະເໜ່ເນາະ ຂອງຜູ້ເປັນພັນລະຍາ ກໍຄືໜ້າທີ່ໃນຜູ້ເປັນພັນລະຍາ ຫຼືວ່າສະຕຣີໃນທີ່ນີ້ ກໍຄືຄວນເຮັດກັບຄົນທີ່ຕົວເອງຮັກ ຫຼືສາມີຂອງຕົນນັ້ນ. ໜຶ່ງກໍຄືເປັນຜູ້ຮູ້ຈັກການຈັດການວຽກງານ ຫຼືເອີ້ນວ່າຈັດແຈງວຽກງານ, ຈັດແຈງວຽກງານໃຫ້ເປັນລະບຽບຮຽບຮ້ອຍເນາະ, ໃຫ້ເປັນລະບຽບຮຽບຮ້ອຍ. ສະຕຣີກໍຕ້ອງເປັນຄົນຮູ້ຈັກ ອັນນີ້ ຜູ້ເປັນພັນລະຍາຢູ່ໃນເຮືອນໃນຊານນີ້ຕ້ອງສະອາດສະອ້າງເນາະ, ຕ້ອງສະອາດສະອ້າງ ຮູ້ຈັກຄວາມເປັນລະບຽບຮຽບຮ້ອຍ. ອັນນີ້ຄືຜູ້ຍິງນີ້ ຖ້າເປັນຄົນແບບນີ້ນີ້ນະ ຜູ້ຊາຍກໍບໍ່ໄປດອກ, ຜູ້ເປັນສາມີຈ້າງກໍບໍ່ໄປທາງໃດດອກ. ເຫັນວ່າ ໂອ້ ພັນລະຍາຂອງຕົນນີ້ເປັນຄົນທີ່ຈັດແຈງວຽກງານໃຫ້ດີ. ແລ້ວເຮົາເຮັດຂໍ້ດຽວນີ້ກໍຍັງບໍ່ພໍເດ້ ອອກຕົນຍາດໂຍມທັງຫຼາຍ. ເຮົາຕ້ອງເຮັດກັບສາມີຂອງຕົນປະການທີສອງຕໍ່ໄປອີກ, ນັ້ນກໍຄືຕ້ອງເບິ່ງຍາດທັງສອງກ້ຳສອງຝ່າຍເນາະ. ອັນນີ້ບໍ່ແມ່ນຍາດຂອງຕົວເອງມາແລ້ວຈະອວຍໜ້າໃສ່, ຍາດຂອງສາມີມາແລ້ວຈະອວຍຫຼັງໃສ່, ອັນນີ້ກໍບໍ່ຖືກຕ້ອງເນາະ. ນັ້ນຢ່າລືມເດ້ ກະເປົາເງິນ ຫຼືວ່າທຸກສິ່ງທຸກຢ່າງນະ ເຮົາຄຸມຢູ່ໃນຄອບຄົວແລ້ວນະ. ສະນັ້ນເຮົາຕ້ອງເບິ່ງສອງກ້ຳສອງຝ່າຍ ຫຼືຍາດຕິພີ່ນ້ອງ ທັງສາມີແດ່ ຍາດຕິພີ່ນ້ອງທາງຕົນແດ່, ອັນນີ້ຈະສະເໝີພາບ ນີ້ກໍຈະເຮັດໃຫ້ສາມີນີ້ຮັກເນາະ. ກໍສາມີກໍຈະຄິດອີກຢ່າງໜຶ່ງວ່າ ໂອ້ ຖ້າຜູ້ເປັນພັນລະຍານີ້ຮັກມານດາບິດາຂອງຕົນນີ້ ວັນໃດວັນໜຶ່ງເຂົາກໍຈະບໍ່ຖິ້ມຕົວເອງ, ເພາະວ່າຄັນຮູ້ວ່າຕົວເອງຕົກທຸກໄດ້ຍາກຍາມໃດຍາມໜຶ່ງ. ແຕ່ບາງຄົນນີ້ເວົ້າແຕ່ຮັກສາມີ ແຕ່ວ່າບໍ່ຮັກຍາດຕິພີ່ນ້ອງ ຫຼືບໍ່ຮັກພໍ່ແມ່ຂອງສາມີນັ້ນ, ສາມີກໍຈະຄິດນ້ອຍໃຈຢູ່ແລ້ວວ່າ ວັນໃດວັນໜຶ່ງເຈົ້າກໍຕ້ອງຖິ້ມຂ້ອຍໄດ້, ລັກສະນະນີ້ເນາະ. ອັນນີ້ຄືຜູ້ເປັນພັນລະຍານີ້ຕ້ອງເບິ່ງຍາດທັງສອງກ້ຳສອງຝ່າຍນະ. ອັນນີ້ກໍຈະເປັນໜ້າທີ່ອີກປະການໜຶ່ງ ແລ້ວກໍເປັນສະເໜ່ຂອງຜູ້ເປັນພັນລະຍານັ້ນແຫຼະ. ແລ້ວປະການທີສາມ ຄືຈະຄືກັນກັບຂອງສາມີເລີຍ, ນັ້ນກໍຄືບໍ່ຄວນປະພຶດນອກໃຈ, ບໍ່ປະພຶດນອກໃຈເຊິ່ງກັນແລະກັນ. ແນ່ນອນເນາະ ຜູ້ເປັນພັນລະຍາກໍບໍ່ຄວນປະພຶດນອກໃຈສາມີຂອງຕົນ, ບໍ່ວ່າຢູ່ໃນທີ່ລັບທີ່ແຈ້ງ ຕໍ່ໜ້າ ຫຼື ລັບຫຼັງ, ຈະເຫັນ ຫຼື ບໍ່ເຫັນກໍຕາມ, ກໍຍ່ອມເປັນຄົນທີ່ບໍ່ຄວນປະພຶດຜິດເນາະ. ໃນຈຸດນີ້ກໍຕ້ອງເປັນຄົນທີ່ຮັກດຽວໃຈດຽວຕໍ່ສາມີຂອງຕົນ. ນີ້ກໍຈະເປັນໜ້າທີ່ປະການທີສາມ ເປັນສະເໜ່ອີກຢ່າງໜຶ່ງ. ແລ້ວປະການທີສີ່ກໍຄື ສະຕຣີນັ້ນ ຜູ້ຍິງນັ້ນຕ້ອງຮັກສາຊັບໃຫ້ມັນໄດ້ ຫຼືວ່າຜູ້ເປັນພັນລະຍານັ້ນຕ້ອງຮັກສາຊັບທີ່ສາມີຫາໃຫ້ຫັ້ນເອົາໄວ້ໃຫ້ມັນໄດ້. ບໍ່ແມ່ນວ່າສາມີຊອກຫາມາແລ້ວ ຕົວເອງເອົາໄປຫຼິ້ນການພະນັນຈົນເບິດ, ສາມີຫາມາໃຫ້ແລ້ວ ຕົວເອງໄປຈ່າຍຟຸມເຟືອຍ, ສາມີເອົາມາໃຫ້ແລ້ວ ຕົວເອງໄປ ເອີ້ນວ່າເອົາໄປບຳລຸງບຳເລີຄົນອື່ນຊີ້ນະ. ນອກຈາກຄົນໃນຄອບຄົວຂອງຕົນແລ້ວ ກໍ ມານດາບິດາ ຫຼື ສາມີຂອງຕົນ.